ບາຍດີຕອນເຊົ້າ. ອັນນີ້ແມ່ນຢູ່ທີ່ວັດທຳມະກາຍ ປະເທດໄທ ກຸງເທບມະຫານະຄອນ. ຖືວ່າມີໂອກາດໄດ້ມາຮ່ວມງານທີ່ວັດທຳມະກາຍ ເປັນສັງຄະທານຄັ້ງໃຫຍ່ ທີ່ວ່າພະສົງອົງຄະເຈົ້າເນາະ ທົ່ວປະເທດໄທ ມີທັງຕ່າງປະເທດເນາະ ມາຮ່ວມກັນ. ຕອນນີ້ພະສົງກຳລັງເດີນທາງມາຈາກທຸກສາລະທິດ ທັງພາກເໜືອພາກໃຕ້. ພາກກາງນີ້ຄືແມ່ນໜ້າລົດທີ່ເຮົາຂີ່ມາ ລົດຕູ້ ວ່າຈະກຳລັງລໍຖ້າເຂົ້າທີ່ພັກ ລໍຖ້າເຂົ້າທີ່ພັກ. ບັນຍາກາດໃນການມາຮອດຕອນນີ້ກໍຖືວ່າລົດແລ່ນສວນໄປສວນມາ ເພາະວ່າເພິ່ນຈະຈັດໂຊນໃຫ້ພັກ ສຳລັບພະສົງ ສຳລັບຄາລະວາດ ຂອງຍາດໂຍມ. ນະຕອນນີ້ທີ່ວ່າກຳລັງຖ່າຍແມ່ນເວລາ 4 ໂມງຍັງ ຕອນນີ້ທີ່ວ່າຢູ່ທີ່ວັດທຳມະກາຍນະ ທີ່ວ່າຈະກຳລັງລໍຖ້າເຂົ້າທີ່ພັກ ກຳລັງນັ່ງຢູ່ເນາະ. ກະຖືວ່າລົດມາຈາກທັງພາກເໜືອ ພາກກາງ ພາກໃຕ້. ສຳລັບທົວຂອງເຮົາມາແມ່ນມາທາງພາກອີສານ ເດີນທາງມານຳກັນ 70 ຄັນ ເປັນລົດຕູ້ແດ່ ແລ້ວກະລົດບັສແດ່. ເອົາບັນຍາກາດຕອນເຊົ້າມາໃຫ້ເບິ່ງ. ເພາະວ່າຕອນນີ້ເຮົາກຳລັງຢືນລໍຖ້າລວມໂຕກັນ ທັງຂະບວນລົດ. ໃນຖານະທີມງານທີ່ວ່າມານຳກັນ ສອງຄັນ ສາມຄັນ. ແມ່ນທາງອາຈານໃຫຍ່ເດີ ເດີນທາງມານຳກັນ. ນັ່ງເຊົາເມື່ອຍ ແມ່ນທາງ ອອກຈາກປ້ຳນ້ຳມັນ ອາຈານໃຫຍ່ໄທ ກຳລັງເດີນທາງມານຳກັນ. ມາຕາມ ກຳລັງຢືນເກັບຂາເນາະ. ໃຊ່ ຕອນນີ້ກຳລັງຍ່າງຂຶ້ນໄປທີ່ພັກ ບ່ອນທີ່ເຂົາເຈົ້າຈັດໄວ້ຕ້ອນຮັບສຳລັບພະສົງເດີນທາງມາຮ່ວມງານ. ກຳລັງຍ່າງຂຶ້ນໄປໂດຍມີຮັບຂອງອອກນຳພາໄປ. ກຳລັງໄປທາງໃດ ຜ່ານບໍ່ນີ້? ກໍຊິຜ່ານໄດ້ແຫຼະເນາະ. ເດ້ ບ່ອນທີ່ພັກພະສົງອົງຄະເຈົ້າ ມາຮອດແລ້ວ. ຕອນນີ້ເຮົາກໍມາຮອດບ່ອນສະຖານທີ່ພັກຂອງພະສົງຄູບາອາຈານ. ບ່ອນພັກ ບັນຍາກາດໃນການພັກກໍຊິເປັນປະມານນີ້. ນີ້ ມີເຕັນມີຫຍັງໃຫ້ພັກ. ມາຮັບພັດຕາຫານເຊົ້າ ຫຼືວ່າສັນເຊົ້າ. ນີ້ແມ່ນສຳລັບຕ້ອນຮັບພະສົງທີ່ເດີນທາງມາຈາກຕ່າງປະເທດ. ບັນຍາກາດປະມານທຳນອງນີ້ ຄູບາອາຈານເດີນທາງມານຳກັນ. ຍາດໂຍມທີ່ວ່າຕ້ອນຮັບຄູບາອາຈານ ບ່ອນສັນພັດຕາຫານເຊົ້າ. ເຈົ້າ ສາທຸ ສາທຸ. ສຳລັບ ຫຼັງຈາກສັນພັດຕາຫານເຊົ້າແລ້ວເນາະ ຖືວ່າໄດ້ມາຍ່າງເບິ່ງບັນຍາກາດພາຍ ທໃນວັດທີ່ວ່າທາງຄະນະສົງໄດ້ຈັດກະກຽມຄວາມພ້ອມໄວ້ເນາະ ຢູ່ບ່ອນເຈດີ ເຈດີທອງຄຳ. ຄູບາອາຈານທີ່ເດີນທາງມາຈາກວຽງຈັນ ຫຼືວ່າມາຈາກຂະເໝນ ຫວຽດນາມ ໂດຍສະເພາະກະແມ່ນທາງໄທທົ່ວປະເທດ. ໂຕະໂຊນສັນອາຫານ ເພິ່ນຈະຈັດເປັນໂຊນເປັນໂຊນ ພະຕ່າງປະເທດ ພະໄທ ມີແຕ່ລະພະ ແຕ່ລະພະ. ພາມາເບິ່ງອີກໂຊນໜຶ່ງຂອງແຕ່ລະຈັງຫວັດຂອງປະເທດໄທ ທີ່ເຂົາຈັດໄວ້ເປັນໂຊນເປັນໂຊນ ທັງໂຍມ ແລະ ພະ. ອັນນີ້ຈະເປັນໂຊນໂຍມ ແລະ ໂຊນພະ. ສຳລັບພະຈະຢູ່ທາງໜ້າ ພະໂຍມທາງຫຼັງ ແຕ່ວ່າຕອນນີ້ກຳລັງຢູ່ກະແຈກກະຈາຍກັນເນາະ. ນີ້ຄືເອົາພາບບັນຍາກາດມາໃຫ້ເບິ່ງ. ສຳລັບໂຊນພະລາວເຮົາແມ່ນເຂົາຈະຈັດຢູ່ໃນໂຊນຕ່າງປະເທດ ເພາະວ່າເດີນທາງເຂົ້າມານີ້ເປັນທົ່ວອາຊຽນ ແລ້ວກໍທົ່ວໂລກເນາະ. ຄືພາບບັນຍາກາດເນາະ ທັງພະສົງ ສາມະເນນ ພະເຖລານຸເຖລະ ແລ້ວກໍເພິ່ນຍາດໂຍມທີ່ວ່າໄດ້ເດີນທາງມາຮ່ວມກັນ ກໍຈະມີທັງອາສາສະໝັກແດ່ ແລ້ວກໍຍາດໂຍມເດີນທາງມາຈາກຕ່າງຈັງຫວັດ ຕ່າງປະເທດແດ່ເນາະ. ກໍຊິມີຫຼາຍໂຊນທີ່ວ່າຈັດໄວ້. ຕອນນີ້ເຮົາກຳລັງຍ່າງເບິ່ງຢູ່ ທີ່ແມ່ນໂຊນພະສົງກຳລັງຕໍ່ຄິວ ຫຼືວ່າຕໍ່ແຖວເອົາບັດເອົາປີ້ ເພື່ອຈະເຂົ້າມາທາງດ້ານໃນ. ຕອນນີ້ເຮົາກຳລັງຍ່າງທາງໃນ ທີ່ແນມເຫັນຢູ່ຕອນນີ້ແມ່ນກົມມະລຽນ ຫຼືວ່າເຈດີ ວັດທຳມະກາຍ ຈະເຮັດເປັນເອກະລັກຂອງວັດທຳມະກາຍ. ຜູ້ໃດທີ່ວ່າມາຮອດແລ້ວວ່າບໍ່ຕ້ອງກັງວົນວ່າຊິບໍ່ມີອາຫານ ຫຼືວ່າອາຫານການສັນ ຫຼືວ່າບ່ອນຮັບປະທານມີຢູ່ເກືອບທຸກຈຸດເນາະ ຈັດໄວ້. ກราบแทบเท้าหลวงพ่อทุกรูปนะครับ ສາທຸ. ໃຊ້ຊີວິດເຮົາເຮັດຍັງໄງກໍໄດ້ສ້າງບາລະມີຕາມ ໄດ້ນຳພາຮັກສາຊີວິດນານກວ່າໃຄ ໄດ້ແກ້ໄຂຕົວເອງ ປັບປຸງຕົວເອງນານກວ່າໃຄນະຄັບ. ສອງ ພ້ອມດ້ວຍວັນນະ ຄືຜິວພັນວັນນະຜ່ອງໃສ. ການທີ່ມີຜິວພັນວັນນະຜ່ອງໃສນີ້ ມັນເປັນທີ່ດຶງດູດ. ໂອ້ ຮ້ອນເນາະ ແດດເນາະ. ໂອ້ ເຮົານີ້ໄປໂຊນໃດຄືໄກແທ້? ศีลเป็นสังฆสงฆ์ ในพิธีถวายมหาสังฆทานในวันนี้ ได้รับความเมตตาจากท่านเจ้าพระคุณสมเด็จพระมหาเถราจารย์ กรรมการมหาเถรสมาคม เจ้าคณะอำเภอ เจ้าอาวาสวัดพระเชตุพนวิมลาราม ราชวรวิหาร ประธานคณะกรรมการฝ่ายสาธารณสงเคราะห์ของมหาเถรสมาคม ประธานคณะกรรมการกรมราชทัณฑ์ ราชวิทยาลัย วิทยาเขตอุบลราชธานี นอกจากนี้ยังได้รับความเมตตาจากพระมหาเถรานุเถระ เจ้าคณะภาค 3 ธรรมดา ดังมีรายงานต่อไปนี้ พระองค์เดียว กรรมการมหาเถรสมาคม วัดสามพระยา ໂອ້ ເນາະ ເມື່ອໃດໄຂ່ຍ່ອຍເນາະ ເມື່ອໃດໄຂ່ຍ່ອຍເນາະ. อะไรนะคะ ทราบแต่ต่างประเทศอะค่ะ ใช่ ใช่ ขออภัยครับ ทราบแต่ต่างประเทศ ໂອ້ ເຮົາໄດ້ຍ່າງຂຸມເຈດີນີ້ຕົວະນີ້. ທີ່ປຶກສາເຈົ້າຄະນະພາກ 3 ວັດພະພິມຸກວໍລະວິຫານ ພະຄຮູເກສະໂພທີ ເຈົ້າຄະນະພາກ 18 ວັດພະສິລາລາມວໍລະວິຫານ ພະຄຮູວັດຊະລະວົງອາຈານ ຮອງເຈົ້າຄະນະພາກ 5 ວັດພະເຊຕຸວົນວິມົນວໍລາຣາມ ລາຊະວໍລະມະຫາວິຫານ ພະຄຮູໂພພົນ ເຈົ້າຄະນະພາກ 2 ວັດນິມມານນະຣີ ຕາມລຳດອກ ກຸງເທບມະຫານະຄອນ ພະຄຮູວັດຊະລະວິສຸດ ທີ່ປຶກສາເຈົ້າຄະນະພາກ 10 ວັດຈັກກະວັດນີລາຊາວາດວໍລະມະຫາວິຫານ ພະຄຮູຄຸນາພອນ ທີ່ປຶກສາເຈົ້າຄະນະພາກ ຕໍ່ເນື່ອງຍາວນານ ສົ່ງຜົນກະທົບຕໍ່ການດຳລົງຊີວິດ ແລະ ການປະກອບອາຊີບ ທຳໃຫ້ການສະແຫວງຫາປັດໄຈສີ່ ທຳໄດ້ຍາກລຳບາກຍິ່ງນັກ ແຕ່ໂຍມທັງຫຼາຍກໍໄມ່ຫວັ່ນໄຫວ ຍັງຄົງມຸ່ງໝັ້ນຕັ້ງໃຈ ທີ່ຈະສ້າງບຸນບາລະມີຢ່າງເຕັມທີ່ ເຕັມກຳລັງສັດທາຕໍ່ໄປ. ໂຍມທັງຫຼາຍມີຄວາມປຶ້ມປີຕິໃຈທຸກຄັ້ງ ທີ່ຈະໄດ້ຖວາຍຈະຕຸປັດໄຈໄທຍະທຳອັນປະນີດແດ່ພຸດທະຊິນະວົງທຸກຮູບ ຜູ້ເປັນດັ່ງສາຍໂລຫິດຂອງພະສຳມາສຳພຸດທະເຈົ້າ. ໂຍມທຸກຄົນ ໃນຖານະສິດສະຍານຸສິດຂອງຫຼວງພໍ່ທຳມະຊະໂຍ ຂໍຢືນຢັນດ້ວຍມະໂນປະນິທານອັນແນ່ວແນ່ ແລະ ຂໍປະວາລະນາວ່າ ເຮົາຈະອຸທິດຕົນເພື່ອທຳນຸບຳລຸງ ແລະ ທຸກພາກສ່ວນນະຄັບ ທາງຄະນະກຳມະການຈັດງານຕ້ອງຂໍກາບຂອບພະຄຸນທຸກທ່ານມາ ນ ໂອກາດນີ້ຄັບ. ຈານທອງ ລາໄດ້ກໍລາ ຈານທອງ ລາ ລາກະລາມັນກໍໄດ້ ລາ ໂດຍ ໂດຍ ໄປ ໄປສິ ກັບແລ້ວບາດນີ້ ເດີນທາງກັບ ໄປ ໄປ ໄປສິ ກັບສິ ໄປ ລາເດີ. ຂະບວນລົດເຮົານະ ຂະບວນລົດເຮົາ ໄປຫາໂຊນ 80 ພຸ້ນແຫຼະ ໄປຫາເນາະ. ຕອນນີ້ກໍແມ່ນແລ້ວພິທີເປັນທາງການແລ້ວ ກຳລັງຈະເດີນທາງກັບໄປຫາຈຸດບ່ອນທີ່ຈອດລົດເນາະ ສຳລັບພະສົງທີ່ເດີນທາງມາຈາກທຸກສາລະທິດ ທຸກພາກສ່ວນ ໂດຍສະເພາະທົ່ວປະເທດໄທ ແລະ ຕ່າງປະເທດ. ກາບຂອບພະຄຸນຄະນະພະເຖລະ ພະສັງຄາທິການທຸກຮູບທີ່ໄດ້ມາເປັນ